ສະບາຍດີ, ຂ້ອຍເອງຊື່ນາງ ເພັດສະໄໝ ເກດຕະວົງສາ, ຮຽນພາກວິຊາຊ່າງກູ້ພາສາອັງກິດ ICT ລະບົບ 12+4, ສັງກັດຢູ່ຫ້ອງ 2 ກ ICT. ໃນມື້ນີ້ຊິມານຳສະເໜີວິຊາສຶກສາສາດທົ່ວໄປ, ສອນໂດຍອາຈານ ບຸນລຽນ ທຽວພອນໄຊ. ບົດທີ 2 ການສຶກສາຢູ່ລາວ. ຂໍ້ 1 ປະຫວັດຄວາມເປັນມາຂອງການສຶກສາໃນລາວໂດຍສັງຂຽບ. ຂໍ້ 1.1 ການສຶກສາກ່ອນປີ 1975. 1.1.1 ການສຶກສາຢູ່ເຂດຄອບຄຸມຊົ່ວຄາວຝ່າຍວຽງຈັນ ໃນໄລຍະປີ 1983 ຫາ 1975 ສັງຄົມ ແລະ ການສຶກສາຂອງລາວໄດ້ຮັບອິດທິພົນໂດຍກົງຈາກພວກລ່າເມືອງຂຶ້ນແບບເກົ່າ ແລະ ໃໝ່. ໃນສະໄໝຈັກກະພັດຝຣັ່ງປົກຄອງ 61 ປີ 1983 ຫາ 1954 ການສຶກສາໃນໄລຍະນີ້ມີລັກສະນະກະຈັດຮັດແຄບ ແລະ ມີຈຸດປະສົງແນໃສ່ກຸ່ມຄົນຈຳນວນໃດໜຶ່ງ ເພື່ອຮັບໃຊ້ນະໂຍບາຍປົກຄອງຂອງພວກລ່າເມືອງຂຶ້ນເທົ່ານັ້ນ. ເນື້ອໃນການສຶກສາແມ່ນແນໃສ່ການສ້າງຄົນໃຫ້ມີແນວຄິດຍອມຈຳນົນ ແລະ ຍົກສູງຊາດອື່ນເປັນຕົ້ນຕໍ. ຍ້ອນນະໂຍບາຍດັ່ງກ່າວເຮັດໃຫ້ຄົນລາວກືກໜັງສືເຖິງ95% ໃນປີ 1953 ຫາ 1954 ເຖິງແມ່ນໄລຍະສຸດທ້າຍຂອງລະບອບອານານິຄົມຝຣັ່ງ ທົ່ວປະເທດມີໂຮງຮຽນດັ່ງນີ້. ຂີດໜ້າໜຶ່ງ ໂຮງຮຽນປະຖົມບໍລິບູນພຽງແຕ່61 ແຫ່ງ, ນັກຮຽນສຽງຈົບມີພຽງ619 ຄົນ. ຂີດໜ້າສອງ ໂຮງຮຽນມັດທະຍົມຕົ້ນ ປີ 1946 ຢູ່ຫຼວງພະບາງ, ປາກເຊ, ປີ 1947 ຢູ່ສະຫວັນນະເຂດ ແລະ ຊຽງຂວາງ. ປີ 1954 ທົ່ວປະເທດມີນັກຮຽນທັງໝົດ1090 ຄົນ, ສຽງຈົບມັດທະຍົມຕົ້ນ120 ຄົນ. ຂີດໜ້າສາມ ໂຮງຮຽນມັດທະຍົມສົມບູນໜຶ່ງແຫ່ງ ມີນັກຮຽນ109 ຄົນ, ໃນນັ້ນນັກຮຽນສຽງຈົບ ມ.ປາຍ 27 ຄົນ. ຂີດໜ້າສີ່ ປີ 1954 ຫາ 1974 ພາຍໃຕ້ການປົກຄອງແບບໃໝ່ຂອງຈັກກະພັດອາເມລິກາ, ພວກເຂົາໄດ້ສືບຕໍ່ນະໂຍບາຍແບບຝຣັ່ງ, ແຕ່ມີການປັບປຸງເລັກນ້ອຍເທົ່ານັ້ນ. ໃນປີ 1954 ໄດ້ສ້າງກະຊວງສຶກສາທິການ ແລະ ເຍົາວະຊົນຂຶ້ນເປັນເທື່ອທຳອິດຢູ່ວຽງຈັນ. ປີ 1973 ໄດ້ຂະຫຍາຍໂຮງຮຽນປະຖົມສົມບູນລົງຮອດຂັ້ນເມືອງ, ຂະຫຍາຍໂຮງຮຽນມັດທະຍົມຕົ້ນເກືອບທຸກແຂວງ ແລະ ສ້າງໂຮງຮຽນມັດທະຍົມປາຍຂຶ້ນຢູ່ແຂວງໃຫຍ່ໆຈຳນວນໜຶ່ງ. ສົກຮຽນ1973 ຫາ 1974 ມີໂຮງຮຽນຂັ້ນຕ່າງໆດັ່ງລຸ່ມນີ້. ຂີດໜ້າໜຶ່ງ ໂຮງຮຽນປະຖົມທັງໝົດ3555 ແຫ່ງ ມີນັກຮຽນ245,853 ຄົນ. ຂີດໜ້າສອງ ໂຮງຮຽນມັດທະຍົມຕົ້ນ19 ແຫ່ງ ມີນັກຮຽນ8.25 ຄົນ. ຂີດໜ້າສາມ ໂຮງຮຽນມັດທະຍົມປາຍຫ້າແຫ່ງ ມີນັກຮຽນ1520 ຄົນ. ຂີດໜ້າສີ່ ໂຮງຮຽນຄົມມະນາຄົມຊັ້ນສູງໜຶ່ງແຫ່ງຢູ່ວຽງຈັນ. ຂີດໜ້າຫ້າ ໂຮງຮຽນສ້າງຄູສາມແຫ່ງຢູ່ຫຼວງພະບາງ, ສະຫວັນນະເຂດ ແລະ ປາກເຊ. ຂີດໜ້າຫົກ ໂຮງຮຽນອາຊີວະສຶກສາຂອງລັດແປດແຫ່ງ ມີນັກສຶກສາ1426 ຄົນ. ຂີດໜ້າເຈັດ ໂຮງຮຽນອາຊີວະສຶກສາຂອງເອກະຊົນ27 ແຫ່ງ ມີນັກສຶກສາ4064 ຄົນ. ຂີດໜ້າແປດ ສະຖາບັນການສຶກສາຊັ້ນສູງສີ່ແຫ່ງ ກົດໝາຍ, ແພດສາດ, ການສຶກສາວິຊາຄູ ທັງສາມສະຖາບັນນີ້ຂຶ້ນກັບມະຫາວິທະຍາໄລສີສະຫວ່າງວົງ ແລະ ສະຖາບັນພຸດທະສາສະໜາ. ສະຫຼຸບແລ້ວ, ໃນເຂດຄວບຄຸມຊົ່ວຄາວຂອງລັດຖະບານວຽງຈັນ, ການສຶກສາບໍ່ໄດ້ຂະຫຍາຍໂຕພໍເທົ່າໃດ, ປະຊາຊົນບັນດາເຜົ່າສ່ວນຫຼາຍຍັງກືກໜັງສື. ຂໍ້ 1.2 ການສຶກສາຢູ່ເຂດປົດປ່ອຍຖານທີ່ໝັ້ນຂອງການປະຕິວັດຢ່ໍ້ໜ້າ. ນັບແຕ່ວັນທີ 12 ຕຸລາ ປີ 1945 ເຖິງປີ 1973, 28 ປີແຫ່ງການຕໍ່ສູ້ກັບພວກຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ໃໝ່, ການປະຕິວັດໄດ້ຂະຫຍາຍໂຕຢ່າງແຂງແຮງ ແລະ ໄດ້ຮັບໄຊຊະນະຢ່າງຍຶດຕິດ. ໄປພ້ອມກັບການເຕີບໃຫຍ່ ແລະ ການຂະຫຍາຍໂຕຂອງການປະຕິວັດນັ້ນ, ການສຶກສາຢູ່ເຂດປົດປ່ອຍໄດ້ຮັບການພັດທະນາຂຶ້ນເທື່ອລະກ້າວ ແຕ່ຂັ້ນປະຖົມເຖິງມັດທະຍົມຕົ້ນ ແລະ ປາຍ. ພາລະກິດຕົ້ນຕໍໃນໄລຍະນີ້ແມ່ນກໍ່ສ້າງຮາກຖານການສຶກສາປະຕິວັດ ເພື່ອສ້າງພື້ນຖານອັນໜັກແໜ້ນໃຫ້ແກ່ການປະຕິວັດໃນໄລຍະຕໍ່ມາ, ເຊິ່ງແບ່ງອອກເປັນສອງສະໄໝ ຄື ໜຶ່ງ ສະໄໝ 1961 ຫາ 1967. ຢ່ໍໜ້າ 1. ໃນໄລຍະນີ້ ເຂດປົດປ່ອຍໄດ້ຂະຫຍາຍໂຕຢ່າງໄວວາກວ້າງຂວາງແຕ່ເໜືອຫາໃຕ້, ກວມເອົາເນື້ອທີ່ສອງທັບສາມຂອງປະເທດ. ນະໂຍບາຍການສຶກສາແມ່ນແນໃສ່ລົບລ້າງພື້ນຖານການສຶກສາລ່າເມືອງຂຶ້ນແບບເກົ່າ ແລະ ໃໝ່, ສ້າງພື້ນຖານໃຫ້ແກ່ການກໍ່ສ້າງຮາກຖານການສຶກສາຢູ່ເຂດປົດປ່ອຍ. ປີ 1961 ຫາປີ 1963 ກົງຈັກຊີ້ນຳການສຶກສາຂັ້ນສູນກາງ ແລະ ທ້ອງຖິ່ນໄດ້ຮັບການສ້າງຕັ້ງຂຶ້ນ, ເຊິ່ງໄດ້ກຳນົດແນວທາງການສຶກສາແຫ່ງຊາດ ແລະ ກ້າວໜ້າມີສີ່ເນື້ອໃນດັ່ງລຸ່ມນີ້. ຂີດໜ້າ 1. ເປົ້າໝາຍການສຶກສາແມ່ນນຳເອົາວັດທະນະທຳໄປສູ່ປະຊາຊົນບັນດາເຜົ່າ ແລະ ກໍ່ສ້າງຊາວໜຸ່ມເຍົາວະຊົນ. ຂີດໜ້າ 2. ເຮັດໃຫ້ການມີລັກສະນະຊາດ. ຂີດໜ້າ 3. ສ້າງຄົນຢ່າງຮອບດ້ານ, ຄຸນສົມບັດ, ປັນຍາສຶກສາ, ສິລະປະສຶກສາ, ພະລະສຶກສາ ແລະ ແຮງງານສຶກສາ. ຂີດໜ້າ 4. ຮັບໃຊ້ໜ້າທີ່ການເມືອງຂອງການປະຕິວັດ. ໂຮງຮຽນຕ້ອງຖືເອົາການເມືອງແນວຄິດເປັນກົກ, ການສຶກສາຕ້ອງຮັບໃຊ້ການປະຕິວັດ ແລະ ການອອກແຮງງານ. ສັງລວມແລ້ວ, ການສຶກສາໃນໄລຍະນີ້ແມ່ນຂະຫຍາຍຕົວຢ່າງແຂງແຮງ, ເຮັດໃຫ້ການປະຕິວັດມີລັກສະນະຊາດ ແລະ ກ້າວໜ້າ. ກົງຈັກການຈັດຕັ້ງໄດ້ຮັບການປັບປຸງໃຫ້ເປັນລະບົບນັບແຕ່ຊັ້ນສູນກາງຮອດທ້ອງຖິ່ນ. ໃນວັນທີ 23 ຫາ 26 ກໍລະກົດ 1965 ກອງປະຊຸມໃຫຍ່ສຶກສາທົ່ວເຂດປົດປ່ອຍຄັ້ງທີ 1 ໄດ້ແກ້ໄຂຂຶ້ນທີ່ພູແຄ ເມືອງວຽງໄຊ ແຂວງຫົວພັນ. ຂໍ້ 2 ສະໄໝ 1967 ຫາ 1975 ການສຶກສາຢູ່ເຂດປົດປ່ອຍໄດ້ຂະຫຍາຍໂຕຢ່າງກວ້າງຂວາງ ແລະ ແຂງແຮງກວ່າເກົ່າ. ໃນເດືອນກໍລະກົດ ປີ 1967 ຄະນະບໍລິຫານງານສູນກາງພັກໄດ້ກຳນົດທິດທາງວຽກງານການສຶກສາ 3 ປີ ຄັ້ງທີ 1 1968 ຫາ 1790 ແນໃສ່ວຽກງານຕົ້ນຕໍຄື ວຽກງານປະຊາສຶກສາ, ສອງ ບຳລຸງວັດທະນະທຳ, ສາມ ວຽກງານສາມັນ, ສີ່ ວຽກກໍ່ສ້າງ ແລະ ບຳລຸງຄູ. ໃນກອງປະຊຸມໃຫຍ່ຄັ້ງທີ 2 ຂອງພັກ ວັນທີ 3 ຫາວັນທີ 6 ກຸມພາ 1972 ໄດ້ກຳນົດນະໂຍບາຍການສຶກສາປະຕິວັດ ເຊິ່ງມີສາມລັກສະນະຄື ໜຶ່ງ ລັກສະນະຊາດ, ສອງ ລັກສະນະວິທະຍາສາດ, ສາມ ລັກສະນະມະຫາຊົນ. ພ້ອມນັ້ນກໍກຳນົດຈຸດປະສົງຂອງການສຶກສາແນໃສ່ຮັບໃຊ້ພາລະກິດປະຕິວັດ ແລະ ຈຸດໝາຍຂອງການສຶກສາ ແມ່ນເພື່ອສ້າງຄົນຢ່າງຮອບດ້ານ, ຄຸນສົມບັດ, ປັນຍາສຶກສາ, ສິລະປະສຶກສາ, ພະລະສຶກສາ ແລະ ແຮງງານສຶກສາ. ວັນທີ 8 ມີນາ 1973 ກອງປະຊຸມໃຫຍ່ສຶກສາທົ່ວເຂດປົດປ່ອຍໄດ້ໄຂຂຶ້ນຢູ່ນາຄາວ ເມືອງວຽງໄຊ ແຂວງຫົວພັນ. ໃນກອງປະຊຸມໄດ້ສະຫຼຸບຕີລາຄາການປະຕິວັດແຜນ 3 ປີ ຄັ້ງທີ 2 1970 ຫາ 1973 ແລະ ວາງແຜນການຄັ້ງທີ 3 1974 ຫາ 1977. ເນື້ອໃນຕົ້ນຕໍຂອງການສຶກສາແມ່ນ ກຳແໜ້ນທີ່ຕັ້ງ, ຖານະບົດບາດ ແລະ ລັກສະນະຮີບຮ້ອນຂອງການສຶກສາໃນໄລຍະໃໝ່ຂອງການປະຕິວັດ. ເອົາການສຶກສາໄປກ່ອນບາດກ້າວໜຶ່ງ, ສືບຕໍ່ລຶບລ້າງຄວາມບໍ່ຮູ້ໜັງສືໃນເຂດປົດປ່ອຍ ແລະ ສືບຕໍ່ບຳລຸງວັດທະນະທຳໃຫ້ພະນັກງານ ແລະ ປະຊາຊົນ, ເພີ່ມທະວີການຊີ້ນຳນຳພາຂອງຂັ້ນນຳທຸກຂັ້ນຕໍ່ວຽກງານສຶກສາ, ສືບຕໍ່ບຳລຸງກົນຈັກການຊີ້ນຳການສຶກສາ ແຕ່ສູນກາງຮອດທ້ອງຖິ່ນ.